ຫ່ເຂີຍມາແລ້ວພີ່ນ້ອງເອີຍ ຜູ້ພາມາກະເຊຊູ້ເຊຊາຍຢູ່ພຸ້ນ ຊິໄປລົ້ມໃສ່ຫົວຜູ້ໃດເນາະ. ກະທັກທາຍສະບາຍດີອີກຄືເກົ່າ ພໍ່ແມ່ພີ່ນ້ອງເນາະ ພົບພໍ້ກັບສະຫວ່າງ ຕອນນີ້ກະຢູ່ເຮືອນສາວນາລີເນາະ ເພິ່ນ ຫຼັງຈາກທີ່ເພິ່ນລໍຖ້ານາຍບ້ານເນາະ. ສາທຸ ເພື່ອມາຮອດ ມີແຕ່ຄົນເມົາໆ ບາດນີ້ ເຮັດນະວົງຄັກປານຫຍັງ. ທ່ານນີ້ຍັງບໍ່ໄດ້ສູງມາກ່ອນຕິ. ເພິ່ນກໍເມື່ອຍຖ່າຍເນາະ ແຕ່ຄືບໍ່ເປີດເພງນັ້ນ. ເພິ່ນກະຮ້າງລູກໜຶ່ງເນາະ ສາວນາລີກະຮ້າງລູກໜຶ່ງ ກະພໍດີມາຢູ່ນຳກັນເນາະ. ຖ້າວ່າສາວນາລີ ຖ້າວ່າເພິ່ນໄດ້ຜູ້ບ່າວນີ້ ເພິ່ນຊິໄດ້ເສຍທອງໃຫ້ທາງເຈົ້າບ່າວໄດ໋ພີ່ນ້ອງເອີຍເນາະ. ອັນນີ້ເພິ່ນກະເຄີຍມີເມຍມາກ່ອນ ກະບໍ່ໄດ້ເສຍ. ສົມມຸດວ່າຄືເຈົ້າບ່າວເພິ່ນເຄີຍມີເມຍ ໄດ້ໄປເອົາຜູ້ສາວ ບໍ່ເຄີຍມີແຕ່ງງານຈັກເທື່ອນີ້ ກະຊິໄດ້ເສຍທອງໃຫ້ທາງຜູ້ສາວເນາະ. ໂອ້ ໄກ່ຂອງພ້າໂຕໃຫຍ່ແທ້ ສູ ສູຄັງນະ. ໄກ່ຂອງພ້າໂຕໃຫຍ່ເດີ ມັນຈັ່ງບໍ່ຕາຍຫ່າ. ກະມີໄກ່ຂອງພ້ານຳເນາະ ຜູ້ທາງຜູ້ເສື້ອຂຽວອຸ້ມມາໃຫ້ແຫຼະຜູ້. ຜູ້ແຫ່ມາກະບໍ່ຫຼາຍປານໃດເນາະ ບຸນຍົມບຸນເຢັມ. ເຈົ້າບ່າວຈົນມາຮອດຫາກະເປີດເພງ ໂອ້ຍ ໜ້າຊິເປີດຕັ້ງແຕ່ພຸ້ນ. ເຈົ້າບ່າວກະ ຄັກແທ້ເຈົ້າບ່າວກະ. ດເນາະ ໂຮແຊວໆຕິ. ຈັກໜ້ອຍເຈົ້າບ່າວລືມຮອດມາເຂົ້າພາຂວັນແດ່ ຄວາມມ່ວນນະ. ຕໍ່ອີກເລີຍ ລືມເຂົ້າພາຂວັນແດ່ເນາະ. ພໍ່ເຈົ້າບ່າວກໍເມົາເຊຊ້າຍເຊຂວາຢູ່. ພໍ່ໃຫຍ່ ພໍ່ໃຫຍ່ມີແຕ່ຄັກແທ້ ເທົ່າທີ່ເຫັນວ່າບໍ່ເມື່ອຍກໍບໍ່ເມື່ອຍຕົນເມື່ອຍໂຕ ຢຽດເສັ້ນຢຽດສາຍ. ທາງນາຍບ້ານເພິ່ນກໍມາເລີຍເນາະ ເມື່ອຍຖ້ານາຍບ້ານເພິ່ນຊ່ວຍ. ໂອ້ ທາງລູກບ້ານກໍກອດຄໍນາຍບ້ານຄັກຂະໜາດ ໂຄດເທ່. ອ້າວ ມາເດ້ ກັບໄປອີກຢູ່. ຍັງເມົາແຮງມ່ວນເນາະ. ເຈົ້າບ່າວກໍຍັງມ່ວນຢູ່ເນາະ. ປິດເພງ ສຽງຮ້ອງກິກກາກກິກກາກ ເພິ່ນກຳລັງມ່ວນ. ຕອນນີ້ເພິ່ນກຳລັງຊິເລີ່ມສູ່ຂໍບໍ່? ແມ່ນ ໄປ ໄປ ມາ ມາ ເຈົ້າໄປໂລດ. ເຂົ້າໄປເບິ່ງກ່ອນ. ເພິ່ນກໍຊິສູ່ຂໍພ້ອມ ຫຼັງຈາກຂໍແລ້ວກໍແມ່ນເຂົ້າພາຂວັນເລີຍເນາະ. ຂໍແລ້ວຄົນໃດເຮີ້ຍ. ສາວນາລີເພິ່ນກໍນັ່ງເບິ່ງມອກຢູ່ ຖ້າເຈົ້າບ່າວ. ເພິ່ນກໍໃຫ້ປິດເພງເນາະ ເພາະວ່າມັນຊິບໍ່ໄດ້ຍິນເນາະ. ສາວພິນເພິ່ນກໍມາແຕ່ໄທແລ້ວເນາະ ມາງານແຕ່ງງານໝູ່ເພິ່ນແດ່ນີ້. ຫົວເຕີ ຫົວເຕີແທ້ໆ ແມ່ນບໍ່? ເອົາກ່ອນ ເມື່ອຍແລ້ວ. ບໍ່ຈັກຈອກແລ້ວເຈົ້ານະ? ບໍ່ໄດ້ຈອກແລ້ວ. ສະບາຍດີເດີສາວໆເດີ. ສະບາຍດີ. ແຕ່ເຊົ້າພຸ້ນ. ອໍ ຄືບໍ່ເອີ້ນຂ້ອຍແດ່ ໄປຫາກັບມານີ້. ໂຕນີ້ບໍ່ຂອງຂ້ອຍນະ ຫຼາຍບໍ່ໄດ້ເນາະ. ຂອບໃຈ. ຕອນນີ້ເພິ່ນກໍຊິເລີ່ມສູ່ຂໍແລ້ວ. ພາຂວັນເພິ່ນກໍຊິປະມານນີ້ເນາະ. ຄ່າສິນສອດອັນຜູ້ສາວຮອບສອງນີ້ເທົ່າໃດເນາະ ມາເບິ່ງມາຟັງນຳກັນເດີພີ່ນ້ອງເດີເນາະ ວ່າຊິສ່ຳກັບຜູ້ສາວສ່ຳນ້ອຍອັນ ຄືຫຼານບ່າວລີບໍ່ເນາະ. ຫຼານບ່າວລີ 19,800,000 ເນາະ. ນີ້ກະເພິ່ນກະເປັນຜູ້ສາວຮອບສອງແລ້ວເນາະ ກະຊິບໍ່ຮູ້ວ່າເທົ່າໃດເນາະ. ສູ້ ເຮົາຂັດຄໍເລີຍເນາະ ຟັງນຳກັນເນາະວ່າເພິ່ນຊິເວົ້າເທົ່າໃດ ຜູ້ສາວຮອບສອງ. ປືນໄດ້ລູກໄຟບໍ່? ມັນບໍ່ຫຍັງ ເຮົາກໍນັ່ງຢູ່ກັນນີ້ກິນຕິ. ເອົາ 28 ເລີຍ. ກັນກັບຜູ້ສາວສ່ຳນ້ອຍເນາະ. ເພາະວ່າເອົາ 10 ລ້ານ 10 ລ້ານ ເອົາ 20 ລ້ານ 10 ລ້ານ ກໍບໍ່ໄດ້ຕໍ່ ເອົາໜ້າເວີຍ ເອົາ 20 ລ້ານ 10 ລ້ານ ຈົບ. ຈະລໍໃຫ້ເພິ່ນວ່າໄດ້ຍາກກວ່າ ມາໂລດ ມັນ 8 ລ້ານ ກໍຈະງາມບໍ່ ຫຼານຂ້ອຍມັນກໍມີຄືກັນເວີຍ ມີງາມຄືກັນ. ພໍ່ກໍຢ່າໄດ້ດອງເຖົ້າແກ່ເພິ່ນຢູ່ ພຸ້ນຈະໄປນັ່ງເວົ້າຢູ່ພຸ້ນ. ເພິ່ນບໍ່ໄດ້ຍິນ ມາເອີ້ນເວົ້າຢູ່ນີ້. ສ່ຳກັນກັບຜູ້ສາວເນາະ ຢ່າໄປຊິເມົາແຮງ. ເອົາບໍ່? ຍັງບາດນີ້ທາງເຈົ້າບ່າວ ທາງແມ່ເຈົ້າບ່າວບາດວ່າແພງແທ້ບໍ່ ຈັ່ງບໍ່ຢາກເອົາ ຖຽງກັນຢູ່. ແມ່ເຈົ້າສາວ ໄດ້ເທົ່າໃດ ແມ່ເຈົ້າບ່າວເພິ່ນເທົ່າໃດນະ? ໄດ້ 10 ລ້ານ ໄດ້ 10 ລ້ານ ລອງກັບລອງເວົ້າກັນ ອັນຄ້າງໄວ້ບໍ່ 10 ລ້ານນະ? 10 ລ້ານຍັງຢູ່ໄດ໋ ນີ້ແຫຼະເຖົ້າແກ່ເພິ່ນບອກ ສ່ຳກັນ 10 ລ້ານເນາະ 18 ພຽງ 98 ບໍ່ 98 98 ບັດນີ້ນະ ບັດໃຫ້ຍື່ນ 10 ລ້ານ. ຮີດບ້ານເຮົາ ທາງແມ່ເຈົ້າບ່າວເຈົ້າສາວເວົ້າກັນວ່າ 10 ລ້ານ ຍື່ນ 10 ລ້ານ ບັດທາງອັນນາຍບ້ານເພິ່ນວ່າໃຫ້ເອົາສ່ຳໝູ່ບ້ານເມືອງເນາະ ກໍເລີຍຖຽງກັນ. ໄປເວົ້າຢູ່ພຸ້ນເຈົ້ານັ້ນ ໃຫ້ເຈົ້າໂພດນັ້ນ. ຖຽງກັນຢ່າງອະລັງການບາດ. ເວົ້າກັນແລ້ວພັດ ເພື່ອນາຍບ້ານບໍ່ໃຫ້ເອົາເນາະ 10 ລ້ານ ໃຫ້ເອົາສ່ຳໝູ່ບ້ານເມືອງ 18 ຍື່ນ 9 19 ຍື່ນ 8 ອັນນີ້ບັດຍື່ນແພງກວ່າໝູ່. ຊິແລ້ວງ່າຍຢູ່ບໍ່ມື້ນີ້? ງານສູ່ຂໍຊິແລ້ວງ່າຍຢູ່ບໍ່ມື້ນີ້? ເອີຍ ໝໍສູບກໍເມື່ອຍຖ້າແລ້ວ ແລ້ວກໍໄດ້. ພໍ່ເຈົ້າບ່າວເນາະ ພໍ່ເຈົ້າບ່າວເພິ່ນກໍຄືຊິເມົາແຮງຂະໜາດ. ຕຽມເຫຼົ້າຂາວໄວ້ໃຫ້ບໍ່? ສະຫຼຸບແລ້ວ 19 ຍືນ 8 ຊ້ຳກັນກັບອັນຄູ່ບ່າວສາວເນາະ ສາວຮອບສອງກັບສາວຮອບໜຶ່ງກະຊ້ຳກັນພີ່ນ້ອງເອີຍ. ຊິເມົາຄັກ ສະຫຼຸບແລ້ວເອົາຊ້ຳກັນເນາະ ໜຶ່ງວັນກະມາຈັບອັນນ່າ ພາຂວັນຕູນ ຂວັນຫອມເຂົ້າສານບໍ່? ກິນດີໆ ດີກວ່າ ໄປຊົງແຊບດີກວ່ານະ. ເອີຍ ຄຳໃຫຍ່ໆ ເບິ່ງດູ ແກ້ມເບຍນີ້. ໄປ ໄດ້ຂອງກັນນີ້ບໍ່? ນີ້ແມ່ນບໍ່? ຢູ່ດີມີແຮງ. ໂອ້ ແມ່ໝ້າຍຕ້ອງເປັນທະນາຄານເດ້ ໄດ້ຄືຫຍັງນີ້ ເຮືອນກໍມີ ລູກກໍໄດ້. ເອີ ເວົ້າແດ່ ສາວພິນເວົ້ານະ ຫາບໍ່ໄດ້ເນາະ ເຮືອນກໍມີ ບໍ່ໄດ້ສ້າງຫຍັງເລີຍ ມາຢູ່ເລີຍ. ສາວສົດ ອັນ ສາວສົດ ສາວສົດເຈົ້າໄປສ້າງ ອັນນີ້ມາຢູ່ເລີຍ. ເຈົ້າວ່າເພິ່ນມາພຸ້ນ ເພື່ອຈະໄດ້ຄ່າພາຂວັນກໍຈົນເມົາ ເຈົ້າບ່າວກໍໄດ້. ເຂົາຈະວ່າເລີບໍ່ໄຫວແລ້ວ ບຸກຂຶ້ນເລີຍມື້ກີ້ນີ້ ບຸກຂຶ້ນເລີຍ ບຸກເລີຍ. ເຈົ້າບ່າວອົດໃຈບໍ່ໄຫວເນາະ ເພິ່ນເວົ້າກັນເຖິງໂພດ ລຸກຂຶ້ນມາໂລດ. ນີ້ແມ່ນພິກ ເກືອ ນ້ຳຕານ ເປັນນົວເນາະ ເພິ່ນຊິໃຫ້ວ່າແນວໃດເນາະ ຄວາມໝາຍເພິ່ນໃຫ້ກັດໃຫ້ເຂັ້ມຄືເກືອ ໃຫ້ເຜັດໃຫ້ຫຍັງຄືເກືອ ບໍ່ໃດໆ ໃຫ້ອົດໃຫ້ທົນ. 4-5 ລ້ານນີ້ກັນຢາກໃຫ້ເນາະ ສາວຮອບສອງກໍຊ່ຳກັນກັບຜູ້ສາວມາອັນຂຶ້ນໃໝ່ບໍ່? ອີກເນາະ ການກະໄລ. ຈັ່ງນັ້ນບໍ່? ແຕ່ການຍັງບໍ່ມີ. ເນາະ ວ້າວ ຈະເວົ້າກັນຜູ້ສາວບາດນີ້ ສາວລອບສອງກັບຜູ້ສາວອັນວ່າ ຜູ້ສາວສົດກະສ່ຳກັນ ຄ່າສິນສອດບ້ານໂຄກເນາະ ຜູ້ໃດຢາກໄດ້ເມຍມາເດີ ມາທາງນີ້ເດີ ກໍບໍ່ຖືວ່າແພງເນາະ ໝື່ນກວ່າເນາະ ໝື່ນກວ່າກໍໄດ້ເມຍ ຖ້າເປັນເງິນບາດກໍໄດ້ ຖ້າເປັນເງິນກີບກໍ 8 ລ້ານກີບ ພີ່ນ້ອງເອີຍ ຂາຍງົວສອງໂຕກໍໄດ້ເມຍເສີຍ ແມ່ເຈົ້າສາວ ປ້າ ເລີ່ມສູດແລ້ວເນາະ ໄປມອງກໍມອງບໍ່ 10 ລ້ານ 20 ລ້ານ 20 ລ້ານ ເຮົາຊິຢູ່ໂລດ. ໂອ້ຍ ເກັບແຮງໄວ້ໄປໄຖນາວ່າ ໃກ້ຊິຮອດຍາມນາແລ້ວ. ສາວພິນ ສາວພິນສຽງບໍ່ກັບລາວ ຄືຊິເຕັມ. ທາງນີ້ເຂົາພັກຜ່ອນ ທາງນີ້ເມົາ. ຮ້ອນພີ່ນ້ອງເອີຍ ອອກມາຢູ່ຂ້າງນອກເຢັນ. ອາກາດຢູ່ທາງໃນບໍ່ມີພັດລົມ ຮ້ອນ. ເພິ່ນໄປກາເຟກະທົບໜ້າເນາະ. ມັນຄືເຈ້ຍນີ້ ຈັກບໍ່ ມີຫູເຮົາ. ໂອ້ຍ ຕາຍ. ຫຼັງຈາກທີ່ວ່າຜູກຄໍຕໍ່ແຂນແລ້ວນະ ເພິ່ນກໍຊິໄດ້ເປີດເພງ ຜູ້ໃດຢາກຟ້ອນກໍຟ້ອນ ຜູ້ໃດຢາກເຕັ້ນກໍເຕັ້ນເນາະ. ມ່ວນເບິດມື້ເລີຍມື້ນີ້ ຄືນນີ້ກໍເບິດຄືນ. ພໍ່ປູ່ເພິ່ນນີ້ຄືຊິເມົາແຮງຂະໜາດ ມາເຮືອນລູກໃພ້. ໂອເຄ ແມ່ພີ່ນ້ອງເອີຍເນາະ ສຳລັບຄລິບນີ້ເນາະ ສາວຫວານກໍຂໍຈົບພຽງເທົ່ານີ້ກ່ອນເດີ. ຂອບຄຸນ ຂອບຄຸນທີ່ພໍ່ແມ່ພີ່ນ້ອງເຂົ້າມາຮັບຊົມ ແລ້ວກໍບໍ່ຂ້າມໂຄສະນານຳເນາະ. ກະພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ກໍສະບາຍດີ.